ນິທານເລື່ອງກຳພ້າກັບຜີນ້ອຍ. ແຕ່ປາງກ່ອນຍັງມີເຖົ້ານ້ອຍຄົນໜຶ່ງເປັນກຳພ້າ. ພໍ່ແມ່ຕາຍປະແຕ່ຄາວຍັງນ້ອຍ, ປ່ອຍໃຫ້ຢູ່ຄົນດຽວ, ທ່ຽວຂໍທານ. ຊາວບ້ານເລີຍພາກັນເອີ້ນລາວວ່າ ບັກກຳພ້າ. ໃນຕອນກາງເວັນ ກຳພ້າຫຼິ້ນກັບໝູ່ຢ່າງມ່ວນຊື່ນ, ແຕ່ໃນຕອນກາງຄືນ ເຖົ້າຕ້ອງໄດ້ນອນຄົນດຽວໃນຕູບບໍ່ມີຝາ. ຮອດຍາມໜາວມາໄດ້ດັງໄຟຝິງ ເພາະກຳພ້າບໍ່ມີເສື້ອຜ້າ ແລະ ຜ້າຫົ່ມ. ຫຼາຍຟ້າຫຼາຍປີຜ່ານພົ້ນໄປ, ກຳພ້າເຕີບໃຫຍ່ດ້ວຍອາຫານຂອງທານ. ບາງມື້ໄດ້ກິນເຂົ້ານຳໄທບ້ານເໜືອ, ໄດ້ກິນເກືອນຳໄທບ້ານໃຕ້. ຜູ້ໃຈດີມີເມດຕາ ກໍບ່າຍຊີ້ນຈີ່ປາແຫ້ງໃສ່ມືໃຫ້. ຜູ້ຂີ້ຖີ່ກໍໄລ່ໜີ ທັງດ່າວ່າໃສ່. ເມື່ອເຕີບໃຫຍ່ຊ້ອນບ່າວ, ກຳພ້າໄດ້ຂຸດດິນຖາງຫຍ້າຊ່ວຍເຫຼືອເຮືອນອື່ນ, ພໍໄດ້ເຂົ້າປາອາຫານລ້ຽງປາກລ້ຽງທ້ອງ. ກຳພ້າຄິດວ່າເຮັດແນວໃດຈຶ່ງຈະມີໄຮ່ນາຮົ້ວສວນຄືກັບເພິ່ນ. ຢູ່ມາໃນປີໜຶ່ງເກີດນ້ຳຖ້ວມນາ, ເຂົ້າປາຫາຍາກ, ກຳພ້າຂັດສົນຫຼາຍ. ພໍ່ບ້ານອີ່ດູຈຶ່ງບອກວ່າ, ກຳພ້າເອີຍ, ຢູ່ແຄມທົ່ງໃຫຍ່ພຸ້ນ ມີນາເຮື້ອຢູ່ທົ່ງໜຶ່ງ, ໃຫ້ໂຕໄປສັບຊາວໃສ່ເຂົ້າໃສ່ສາລີໄວ້ກິນຊະເດີ້. ກຳພ້າດີໃຈຈຶ່ງຫາຂໍຢືມມີດພ້າເຄື່ອງໃຊ້ຈຳເປັນນຳຊາວບ້ານ. ພວກໝູ່ຂອງກຳພ້າກໍດີໃຈນຳ ແລະ ແຫ່ກັນອອກມາຊ່ວຍຖາງປ່າຕັດໄມ້ ມາປຸກຕູບນ້ອຍພໍຊົນແດດຊົນຝົນ. ເມື່ອຄ້ອຍຄ່ຳມາ, ໝູ່ຜູ້ໜຶ່ງໄດ້ເວົ້າຂຶ້ນວ່າ, ເຮີ້ຍ ກຳພ້າ, ເຮົາໄດ້ຍິນວ່າໃນດົງມີຜີຮ້າຍ, ໂຕນອນຄົນດຽວເດີ້, ພວກເຮົາບໍ່ຢູ່ນຳໃດ໋. ກຳພ້າເລີຍຕອບວ່າ, ທໍ່ນີ້ກໍຂອບໃຈນຳພວກໝູ່ຫຼາຍໆແລ້ວ, ເຮົານອນຜູ້ດຽວໄດ້, ແຕ່ມື້ໜ້າພວກໂຕມາຫຼິ້ນນຳເຮົາອີກແດ່ເດີ້. ຄືນນັ້ນກຳພ້ານອນຟັງສຽງດົນຕີທຳມະຊາດຢ່າງອອນຊອນ, ໝູ່ແມງໄມ້ຮ້ອງເຮໄຮປະສານສຽງກັບສຽງນົກ. ບໍ່ດົນກຳພ້າກໍເຊືອບຫຼັບໄປດ້ວຍຄວາມອິດເມື່ອຍ. ໃນຕອນກາງດຶກມີສຽງຮ້ອງຄາງຄວນ ແລະ ແສງແປກປະຫຼາດ ສະທ້ອນອອກມາຈາກຄວາມມືດມິດ. ພວກຜີປ່າທັງຫຼາຍອັນມີຜີຍະວາຍເປັນຫົວໜ້າ ພາກັນໂມໂຫທີ່ຕອນກາງເວັນຖືກລົບກວນດ້ວຍສຽງຕັດໄມ້ຂອງທ້າວກຳພ້າກັບໝູ່. ບັດນີ້ແມ່ນທີຂອງພວກມັນແລ້ວ ທີ່ຈະເປັນຝ່າຍເຮັດສຽງດັງ ແລະ ມາຫຍອກກັນຫຼິ້ນ. ຜີຍະວາຍຫົວຂຶ້ນແລ້ວເວົ້າວ່າ, ຮ່າຮ່າ, ຢູ່ບໍ່ຊື່ ຊີ້ນກະແລ່ນມາຫາ, ປາກະແລ່ນມາຕ້ອນ. ມາມາສູ, ມາຊຸມກິນຕັບໄຕໄສ້ອ່ອນບັກນ້ອຍໆນີ້. ຢຸດດຽວນີ້ ພວກຜີຮ້າຍ, ຕາຍບໍ່ຫຼາບ ໜາບບໍ່ຈື່. ກ່ອນທີ່ພວກຜີຍະວາຍຈະທັນໄດ້ເຂົ້າມາທຳຮ້າຍໝາຍເອົາຊີວິດກຳພ້າຜູ້ນອນມິດບໍ່ຕີງຢູ່ນັ້ນ, ເທວະດາຜູ້ຮັກສາປ່າແຫ່ງນີ້ກໍອອກມາຂັດຂວາງ. ເພິ່ນດູຕົນກຳພ້າຈຶ່ງເວົ້າກັບພວກຜີວ່າ, ບັກນ້ອຍໆນີ້ມັນຈະມາຊາວນາໃສ່ເຂົ້າ, ສູຈະມາຫາລາວີມັນເຮັດຫຍັງ? ສູຊ່ວຍມັນດີກວ່າ, ເພື່ອມີເຂົ້າປາອາຫານຫຼາຍ, ມັນກໍຈະແບ່ງໃຫ້ພວກສູກິນ, ສູກໍຈະບໍ່ເປັນຜີຕາອຶດຊັ້ນຕົວະ. ເມື່ອເທວະດາບອກກ່າວເຊັ່ນນັ້ນ, ພວກຜີກໍພາກັນໄປຊາວນາໃຫ້ກຳພ້າ. ຕອນຄ່ອນແຈ້ງ, ກຳພ້າຮູ້ເມື່ອລຸກຂຶ້ນມາ. ແມ່ນຫຍັງ, ແມ່ນຫຍັງ, ໃຜມາຖາງປ່າເພີບໆຢູ່ຫັ້ນ? ເມື່ອກຳພ້າເຫັນໜ້າພວກເຂົາແລ້ວ, ຂົນໜາວກໍແຕກເພີບ. ໂອ້, ມີແຕ່ຜູ້ໜ້າຕາແປກປະຫຼາດ, ຟັງສຽງເຂົາລົມກັນ ຄ້າຍໆຄືສຽງຄົນ. ເອົາສູ, ຂ້ຽວເຂົ້າ, ໃກ້ຊິແຈ້ງແລ້ວ, ຟ້າແດງມາແລ້ວ, ເອົາໄວໆ ໃຫ້ຮຽບຮ້ອຍກ່ອນບັກນ້ອຍໆຊິຕື່ນ. ບັດນີ້ກຳພ້າຮູ້ແລ້ວວ່າພວກເຂົາແມ່ນໃຜ. ໂອ້, ຜີພວກນີ້ມີນ້ຳໃຈແທ້ໆ, ມື້ໜຶ່ງຕ້ອງຕອບແທນບຸນຄຸນເຂົາໃຫ້ໄດ້. ເຊົ້າມື້ໜຶ່ງພວກໝູ່ຂອງກຳພ້າມາຫາ, ພວກເຂົາບໍ່ເຊື່ອສາຍຕາ. ແມ່ນຫຍັງ? ມື້ວານນີ້ຍັງຮົກເປັນປ່າຢູ່ແທ້ໆ, ເຮັດໃດວ່າແປນເປັນໄຮ່ນາງາມປານແຕ້ມຈັ່ງຊີ້? ທ້າວກຳພ້າເລີຍບອກວ່າ ແມ່ນຜີປ່າຜີດົງໃນປ່າເຂດນີ້ອອກມາຖາງໄຮ່ໃນຕອນກາງຄືນ. ໂຮ້ ມຶງເກັ່ງຈົນແຮກສ່ຽວກັບຜີພຸ້ນຫວານີ້? ພວກໝູ່ພາກັນສົງໄສ. ບໍ່ ຍັງບໍ່ໄດ້ຜູກເທື່ອ, ແຕ່ຄິດວ່າຕໍ່ໄປກໍຄືຊິຕ້ອງໄດ້ອາໄສກັນຢູ່. ໄດ້ຍິນແນວນັ້ນ, ພວກໝູ່ຂອງກຳພ້າກໍພາກັນແຕກໜີ ບໍ່ເຮັດວຽກຫຍັງຊ່ອຍ. ບັດນີ້ມີສຽງຊ່າລືໄປທົ່ວບ້ານແລ້ວວ່າ ກຳພ້າເປັນສ່ຽວກັບຜີ. ເຖິງຈະຖືກເພິ່ນເວົ້າສຽດສີແນວໃດກໍຕາມ, ກຳພ້າກໍອົດທົນທ່ຽວເລາະຂໍແນວປູກ. ໄທບ້ານບາງຄົນແບ່ງປັນເຂົ້າເປືອກໃຫ້ທ້າວຜູ້ລະກຳສອງກຳ, ທັງແກ່ນໝາກເຜັດ, ໝາກເຂືອ, ແກ່ນຖົ່ວ, ແກ່ນງາ, ໝາກອຶ, ໝາກໂຕ່ນກໍໄດ້ມາພ້ອມ. ກຳພ້າເອົາແນວເຂົ້າປູກແຊ່ໃສ່ກະບັ້ງໄມ້ໄຜ່ໄດ້ສາມມື້, ເມັດເຂົ້າກໍອີ່ມເຕັມນ້ຳ. ຈຶ່ງນຳໄປຫວ່ານໃສ່ຕາກ້າ ຊຶ່ງພວກຜີຍ່າວາຍກຽມໄວ້ໃຫ້ຮຽບຮ້ອຍ. ເມື່ອກ້າຂຽວງາມດີແລ້ວ, ກຳພ້າຈຶ່ງຫຼົກເອົາມາດຳ. ທ້າວກຳພ້າດຳນາຢູ່ຄົນດຽວຢ່າງງຽບເຫງົາ, ເພາະພວກໝູ່ບໍ່ມາຫຼິ້ນນຳອີກ. ແຕ່ໃນຕອນກາງຄືນ, ຜີຍ່າວາຍກໍພາບໍລິວານຜີທັງໝົດໃນດົງອອກມາຫຼົກກ້າ ແລະ ດຳນາໃຫ້ທ້າວກຳພ້າຈົນແລ້ວໃນຄືນດຽວ. ຕື່ນເຊົ້າມາ, ທ້າວກຳພ້າຕົກສະເຫງົ້ໃນສິ່ງທີ່ຕົວເອງເຫັນ. ທົ່ງນາຂອງທ້າວກຳພ້າສຸດສາຍຕາເຕັມໄປດ້ວຍຕົ້ນເຂົ້າຂຽວອ່ອນ. ພໍເຖິງທ້າຍຍາມຝົນ, ອ້ອມທົ່ງນາຂອງທ້າວກຳພ້າຂຽວງາມໄປດ້ວຍເຄື່ອງປູກຂອງຝັງ, ມີທັງກ້ວຍພວມອອກປີ, ສາລີພວມອອກມານ, ເຄືອໝາກຖົ່ວພວມກ້ຽວຂຶ້ນສູງ, ໝາກເຜັດໝາກເຂືອລ້ວນແຕ່ພວມຈໍ່ດອກອອກໝາກ ພໍເກັບກິນ. ແຕ່ກຳພ້າກໍຕ້ອງລໍຄອຍໃຫ້ເຂົ້າສຸກພໍກ່ຽວ, ດັ່ງນັ້ນກໍຈຳເປັນໄດ້ໄປທ່ຽວຫາແລກ ແລະ ຂໍປ່ຽນເຂົ້ານຳຊາວບ້ານມາກິນຢູ່. ຍ້ອນວ່າເປັນຍາມອຶດຍາມຢາກ, ຜູ້ໃດກໍບໍ່ມີເຂົ້າເຫຼືອກິນ, ກຳພ້າຈຶ່ງໄດ້ແຕ່ເຂົ້າແຫ້ງ. ບາງຄົນພາໂລຂູດຂີ້ແຂ້ວໃສ່ໃບຕອງໃຫ້, ທັງບອກວ່າ ຄົນຂີ້ໄຮ້ອັບປີ ເປັນໝູ່ກັບຜີຄືມຶງ, ກິນຂີ້ແຂ້ວກູນີ້ຊະເດີ. ໃນຕອນຄ່ຳ, ກຳພ້າໄດ້ເອົາເຂົ້າແຫ້ງກັບຂີ້ແຂ້ວມາຫຸງປົນໃສ່ກັນ. ໜ້າແປກປະຫຼາດແທ້, ເມື່ອອາຍເຂົ້າກຸ້ມຂຶ້ນນັ້ນມັນສົ່ງກິ່ນຫອມພໍປານເຂົ້າໃໝ່. ພວກຜີໄດ້ກິ່ນຫອມນັ້ນແລ້ວກໍນ້ຳລາຍເຫີຍ. ຜີຍ່າວາຍເອງກໍອົດບໍ່ໄຫວ, ຈຳເປັນຕ້ອງໄດ້ອອກມາຂໍກິນນຳກຳພ້າ. ໂອ້ ແມ່ນພວກເຈົ້ານີ້ນໍ ທີ່ມາຊ່ວຍຊາວນາຕົກກ້ານາໃຫ້. ມື້ນີ້ມີເຂົ້າແຕ່ຫວດດຽວ. ກິນນຳກັນກ່ອນ, ເອົາໄວ້ບາດກ່ຽວເຂົ້າຂຶ້ນເລົ້າ ຈຶ່ງສະຫຼອງກັນໃຫ້ອີ່ມ. ກຳພ້າບອກພວກຜີ ແລະ ປັນເຂົ້າແຈກຢາຍໃຫ້ຜີທຸກໂຕ. ນັບຕັ້ງແຕ່ນັ້ນມາ, ບໍ່ວ່າກຳພ້າຈະໄດ້ກິນຫຍັງ, ທ້າວກໍບໍ່ລືມເອີ້ນພວກຜີໃນປ່າດົງນັ້ນມາກິນນຳທຸກເທື່ອ. ເມື່ອວ່າງຈາກການບົວລະບັດເຂົ້າໃນນາ, ກຳພ້າກໍສານໄຊເອົາໄປໃສ່ຕາມຮ່ອງນ້ຳແຄມນາ. ແຕ່ທຸກເທື່ອທີ່ໄປຢາມ, ກຳພ້າກໍເຫັນແຕ່ໄຊເປົ່າ. ກຳພ້າສັງເກດເຫັນມີຮອຍຕີນແປກປະຫຼາດຢູ່ໃກ້ໆ. ກຳພ້າເລົ່າເລື່ອງສູ່ຜີຍ່າວາຍຟັງ. ຜີຍ່າວາຍເລີຍບອກກຳພ້າໃຫ້ເອົາເສັ້ນຜົມລາວໄປເຮັດພວງແຮ້ວຕັນປາກໄຊ, ຮັບຮອງວ່າບໍ່ມີສັດໂຕໃດລອດອອກລອດເຂົ້າໄດ້. ກຳພ້າເຮັດຕາມຜີຍ່າວາຍບອກ. ໃນມື້ຕໍ່ມາ ເມື່ອຂອບຟ້າເປັນສີແດງ, ຕາເວັນຍັງບໍ່ຂຶ້ນ, ກຳພ້າກໍຟ້າວມາຢາມໄຊ. ກຳພ້າປາກົດເຫັນສັດປະຫຼາດໂຕນ້ອຍໆພະຍາຍາມດີ້ນອອກຈາກເຊືອກ, ຮ້ອງຈ້ອຍໆສຽງເຢັນໆວ່າ, ຊ່ອຍແດ່ ຊ່ອຍແດ່ ເຊືອກຮັດຂາຂ້ອຍ ຊ່ອຍແດ່. ເຈົ້າມາລັກກິນປາຂ້ອຍ ແລ້ວຍັງຈະໃຫ້ຂ້ອຍຊ່ອຍອີກຫວາ? ກຳພ້າຮ້ອງຂຶ້ນ. ໂອ້ ຂໍໂທດທ່ານ ຂໍຊີວິດນຳຖອນ. ຂ້ານ້ອຍບໍ່ຮູ້, ຂ້ານ້ອຍອຶດຫິວມາດົນ, ພໍມາພໍ້ປູໃນນາ ປາໃນນ້ຳ, ຈຶ່ງລອງຊີມກິນເບິ່ງ, ບໍ່ຮູ້ວ່າເປັນຂອງຫວງຫ້າມ, ເລີຍຫຍ້າມລັກກິນ. ເອີ ແລ້ວເຈົ້າແມ່ນໃຜ ມາແຕ່ໃສ? ຂ້ານ້ອຍແມ່ນຜີນ້ອຍ, ບໍ່ມີບ່ອນຢູ່ອາໄສແນ່ນອນ, ໄດ້ແຕ່ເລາະລ່ອງໄປມາ. ກຳພ້າຮູ້ສຶກອີ່ຕົນຜີນ້ອຍໂຕຈ່ອຍໂຊ, ຈຶ່ງອະນຸຍາດໃຫ້ມັນຢູ່ນຳ. ນັບແຕ່ນັ້ນມາ, ກຳພ້າກໍໄດ້ຜີນ້ອຍເປັນໝູ່ຕື່ມ. ມັນຕິດຕາມ ແລະ ເຮັດທຸກຢ່າງທີ່ກຳພ້າບອກມັນ. ມື້ຕໍ່ມາກໍມີເຫງັນອອກມາຈາກດົງ, ລົງມາກິນປາໃນໄຊຂອງກຳພ້າ. ແນ່ນອນ, ມັນບໍ່ສາມາດດີ້ນຫຼຸດອອກຈາກບ່ວງແຮ້ວຂົນຂອງຜີຍາວາຍໄດ້. ເອົາມັນໄປຕົ້ມແກງໃສ່ແລງນີ້ເທາະ ອ້າຍກຳພ້າ. ຜີນ້ອຍເວົ້າຂຶ້ນ. ສາທຸຖອນ, ຂໍທານຊີວິດຂ້ອຍໄວ້ກ່ອນ. ຂ້ອຍມາຫາກິນໄປສູ່ລູກເມຍ, ບໍ່ໄດ້ຫວັງຮຸກຮານ ລັກລອຍຂອງຫ້າມ. ເຫງັນອ້ອນວອນ. ກຳພ້າອີ່ດູຕົນເຫງັນຈຶ່ງປ່ອຍມັນໄປ ແລະ ບອກບໍ່ໃຫ້ໄປລັກຂອງເພິ່ນ ແລະ ເອົາປາຈຳນວນໜຶ່ງໃຫ້ມັນໄປຕ້ອນລູກເມຍ. ຂອບໃຈຫຼາຍໆເດີ້ອ້າຍກຳພ້າ, ມື້ໜ້າມື້ໃນ ຖ້າເຈົ້າມີອັນຕະລາຍ, ຂ້ອຍພໍຊ່ວຍໄດ້, ຈົ່ງບອກຂ້ອຍໂລດ. ເຫດການແບບດຽວກັນເກີດຂຶ້ນແລ້ວເກີດຂຶ້ນອີກ. ກຳພ້າປ່ອຍສັດທຸກໂຕທີ່ຕິດບ່ວງແຮ້ວຂອງທ້າວໄປ. ພວກເຂົາສັນຍາວ່າຈະຕອບແທນບຸນຄຸນ. ດັ່ງນັ້ນ, ໃນເວລາບໍ່ດົນ, ກຳພ້າກໍມີໝູ່ເພື່ອນຢ່າງຫຼວງຫຼາຍ, ທັງຜີ ທັງສັດນານາຊະນິດ. ຮອດເດືອນ 11 ເຂົ້າຖອກຮວງສົ່ງກິ່ນຫອມຄຸ້ມໄປທົ່ວ. ຊ້າງປ່າຝູງໜຶ່ງນຳກິ່ນຫອມມາຮອດທົ່ງນາ. ຜີນ້ອຍເຫັນເຫດການຈຶ່ງໄດ້ໄປບອກອ້າຍກຳພ້າຂອງຕົນ. ຊິເຮັດແນວໃດ? ຖ້າເປັນແນວນີ້, ພວກເຮົາກໍຈະບໍ່ມີເຂົ້າກິນແລ້ວ. ກຳພ້າປຶກສາກັບໝູ່ຜີ. ຜີຍາວາຍເລືອກເສັ້ນຜົມເສັ້ນຍາວທີ່ສຸດ, ໝັ້ນໜຽວທີ່ສຸດ ໃຫ້ກຳພ້າໄປເຮັດບ່ວງແຮ້ວ ຕັນທາງບ່ອນຝູງຊ້າງປ່າລົງ. ກຳພ້າກັບຜີນ້ອຍໄດ້ເຮັດບ່ວງແຮ້ວໃຫຍ່ຕັນທາງລົງນາ, ແລ້ວກໍພາກັນຈອບເບິ່ງ. ເມື່ອຕາເວັນເປັນສີແດງ ພວມຈະລັບຫຼ່ຽມພູໄປ, ມີສຽງອຶກກະທຶກດັງກ້ອງມາແຕ່ຟາກປ່າ. ຝູງຊ້າງມາຮອດແລ້ວ, ຮ້ອງດັງສະເທືອນກ້ອງແຜ່ນດິນ. ເມື່ອມາຮອດໃກ້ໆ, ກຳພ້າສັງເກດເຫັນຊ້າງໂຕໜຶ່ງ ມີງາຍາວງາມແຕກຕ່າງຈາກໂຕອື່ນ. ມັນຍ່າງມາໄວໆ, ມຸ່ງໜ້າລົງສູ່ທົ່ງເຂົ້າຂຽວອ່ອນອັນຫອມຫວນ. ພໍແຕ່ມັນລ່ວງລ້ຳລົງທົ່ງນາເທົ່ານັ້ນກໍຖືກແຮ້ວໃຫຍ່. ຊ່ວຍແດ່, ຊ່ວຍແດ່! ຊ້າງງາງາມຮ້ອງຂຶ້ນ. ກຳພ້າໄດ້ຈັດການຕັດເຊືອກບ່ວງແຮ້ວອອກໃຫ້ຊ້າງງາງາມໄດ້ເປັນອິດສະຫຼະ. ຊ້າງໄດ້ກົ້ມຫົວຄຳນັບທ້າວກຳພ້າ ແລະ ຂອບໃຈ. ທ້າວກຳພ້າບອກຊ້າງວ່າ ເຂົ້າທົ່ງນີ້ປູກໄວ້ກິນ, ມັນບໍ່ທັນສຸກ, ທ່ານກໍມາທຳລາຍ. ແນວນີ້ພວກເຮົາຈຳເປັນຈຶ່ງຫ້າງແຮ້ວໃສ່. ຕໍ່ໄປທ່ານຢ່າໄປຢຽບທຳລາຍມັນອີກເດີ້. ຂອບໃຈເຈົ້າທ້າວເອີຍ, ເຈົ້າທັງກ້າຫານ, ທັງໃຈບຸນ, ມີເມດຕາອາລີ. ຂ້ອຍຂໍຕອບບຸນແທນຄຸນໃຫ້ເຈົ້າເລືອກເອົາງາເບື້ອງໜຶ່ງຂອງຂ້ອຍ. ຖ້າວ່າແນນນຳພາວາສະໜາບຸນກອດກ່ຽວກັນແລ້ວ, ເຈົ້າຄົງເລືອກເອົາເບື້ອງທີ່ນຳໂຊກລາບມາໃຫ້. ກຳພ້າບອກຊ້າງງາງາມວ່າ ເອົາເບື້ອງຂວາ. ທັນໃດນັ້ນ ພະຍາຊ້າງກໍສັ່ນຫົວແຮງໆ, ງາຊ້າງເບື້ອງຂວາກໍຫຼຸດອອກ. ເອົາລະ ທ້າວເອີຍ, ຕໍ່ໄປນີ້ໃຫ້ເຈົ້າເອົາງາຊ້າງນີ້ໝູນຫົວນອນຕາງໝອນ, ຄອນໆຫຼັບ, ໂຊກຊິມາໂຮມຕ້ອນເຈົ້າເນີ. ນັບແຕ່ໄດ້ງາຊ້າງມາ, ກຳພ້າກໍເອົາໄວ້ເທິງຫົວບ່ອນນອນ. ໃນກາງເດິກຂອງຄືນໜຶ່ງທີ່ງຽບສະຫງັດ, ມືດມິດ ແລະ ໜາວເຢັນ, ກອງໄຟໃນຂີ້ເກືອບມອດໝົດລົງແລ້ວ. ທ້າວກຳພ້ານອນຫຼັບຢ່າງແຈບຈົມ. ມີພຽງຜ້າຫົ່ມຜືນເກົ່າຂາດປົກຄຸມຮ່າງກາຍອັນຈ່ອຍຜອມຂອງທ້າວ. ທັນໃດນັ້ນມີສິ່ງໃດສິ່ງໜຶ່ງລອຍອອກມາຈາກງາຊ້າງ, ເປັນຮູບຮ່າງຄົນນ້ອຍໆ. ນາງແມ່ນລູກສາວຂອງພະຍາຊ້າງນັ້ນເອງ. ນາງຢູ່ໃນງາຊ້າງມາຫຼາຍປີແລ້ວ, ໄດ້ຍິນແຕ່ສຽງລົມພັດໃບໄມ້ໃນປ່າດົງ, ສຽງນ້ຳຕົກ ແລະ ສຽງຮ້ອງຂອງສັດຕ່າງໆ. ໄລຍະຫຼັງໆມານີ້, ນາງໄດ້ຍິນສຽງຄົນປາກເວົ້າທີ່ນາງຟັງເຂົ້າໃຈ ແລະ ສຽງດົນຕີອັນອ້ອຍອິ່ງ. ໂອ້ ແມ່ນເຈົ້ານີ້ນໍ ເວົ້າຈ້ອຍໆກັບຂ້ອຍຢູ່ໃນ. ນາງງາເບິ່ງທ້າວບ່າວຜູ້ນອນກຸດໃນຜ້າຫົ່ມຂາດດ້ວຍຄວາມເວທະນາສົງສານ. ນາງຈຶ່ງໃຊ້ແຫວນທຳມະໂລງແກ່ງໃສ່ກຳພ້າ. ໃນທັນໃດກໍປາກົດຊາຍໜຸ່ມໃນເຄື່ອງນຸ່ງອັນຈົບງາມປານເຈົ້າພະຍາ. ນາງຍ່າງໄປເຮືອນຄົວ ແກ່ງແຫວນໄປກໍເກີດພາເຂົ້າ ມີເຄື່ອງກິນນານາປະການ. ຈາກນັ້ນນາງກໍແກ່ງແຫວນໄປມາ, ທັນໃດນັ້ນເຮືອນຕູບກໍກາຍເປັນຫໍປາສາດອັນໃຫຍ່ໂຕ. ພໍສຽງໄກ່ຂັນແວ່ວມາເປັນສັນຍານວ່າໃກ້ຮອດມື້ໃໝ່ມາຢາມແລ້ວ, ນາງງາກໍຍໍຮ່າງກາຍລິບເຂົ້າໄປໃນງາ. ແດດສ່ອງຟ້າຮຸ່ງສະຫວ່າງສາຍຕາມາແລ້ວ. ກຳພ້າຕື່ນຈາກບ່ອນນອນ, ແນມເບິ່ງສິ່ງທີ່ປາກົດຢູ່ຕໍ່ໜ້າດ້ວຍຄວາມມຶນງົງ. ແມ່ນໃຜມາສ້າງແຕ່ງໄວ້ໃຫ້ເຮົາ? ກຳພ້າຖາມ. ບໍ່ຮູ້ ບໍ່ຮູ້ ຮູ້ກະບໍ່ບອກ ບອກກະບໍ່ເຊື່ອ. ຜີນ້ອຍທັງເວົ້າທັງແລ່ນໜີລີ້ຫຼອກ. ນັບແຕ່ນັ້ນມາ ເມື່ອກຳພ້າຕື່ນຂຶ້ນມາທຸກໆເຊົ້າ, ທ້າວກໍພົບວ່າມີພາເຂົ້າອັນແຊບຊ້ອຍລໍຖ້າຢູ່ແລ້ວ. ກຳພ້າແຈກຢາຍຂອງກິນໃຫ້ພວກຜີທຸກໆຄືນ. ຫຼາຍມື້ຫຼາຍຄືນຜ່ານໄປ, ກຳພ້າຕັດສິນໃຈເດັດຂາດວ່າຈະຕ້ອງຮູ້ໃຫ້ໄດ້ ໃຜເປັນຜູ້ຈັດແຈງແຕ່ງຂອງເຫຼົ່ານີ້. ຈະເຮັດແນວໃດນໍຈຶ່ງຈະຮູ້? ນອນກາງເວັນເຫັນກາງຄືນ, ຜີນ້ອຍບອກ. ກຳພ້າເຂົ້ານອນແຕ່ຫົວຄ່ຳ, ທ້າວເອົາໜາມໄຜ່ຍັດໃສ່ໝອນໜູນຫົວ ເພື່ອບໍ່ໃຫ້ເຜີນອນຫຼັບ. ທ້າວເຮັດຕຳຕິຫຼັບຕາ ທັງໂກນແຮງໆ ໂດຍຜີນ້ອຍຈອບລີ້ຢູ່ກ້ອງຕຽງນອນ. ແລະແລ້ວສິ່ງທີ່ທ້າວບໍ່ຄາດຄິດກໍປາກົດຂຶ້ນ. ນາງນັ້ນລອຍອອກມາຈາກງາຊ້າງ ກ້ອງໝອນທີ່ຕົວເອງໝູນນອນ. ນາງງາມຈົນກຳພ້າຕາຄ້າງໂຕກະດ້າງໄປ. ນາງງາເຂົ້າໄປໃນເຮືອນຄົວ, ເສດພາເຂົ້າທິບ, ປັດກວາດເຮືອນ, ເບິ່ງນ້ຳກິນ ແລະ ນ້ຳໃຊ້. ຜີນ້ອຍກວກເຂ່ຍກຳພ້າ. ລຸກແມ້ ລຸກແມ້ ອ້າຍກຳພ້າ, ໄວໆ ຊັກຊ້າດຽວເສຍໃຈໄດ໋. ກຳພ້າລຸກຂຶ້ນກອດເອົາງາຊ້າງອັນເປັນແຄ່ຮັງຂອງນາງໄວ້. ເຮັດແນວໃດບາດນີ້? ຜີນ້ອຍຖາມ. ເອົາໄປໃສ່ກອງໄຟໄວໆ, ກຳພ້າບອກ. ນາງງາກັບເຂົ້າໄປໃນຫໍປາສາດ, ບໍ່ເຫັນກຳພ້ານອນຢູ່ເທິງຕຽງຄືທຸກຄືນທີ່ຜ່ານມາ ແລະ ງາຊ້າງອັນເປັນເຄຮັງຫ້ອງຫໍປາງນາງຢູ່ກໍບໍ່ເຫັນ. ນາງເອີຍ, ກຳພ້າກັບຜີນ້ອຍທີ່ຈອບຢູ່ເຂົ້າມາຫາ. ຂໍນາງຢູ່ນຳອ້າຍ ພໍໄດ້ປາກລົມກັນເປັນໝູ່ແດ່ທອນ. ຢູ່ນຳແດ່ເອື້ອຍເອີຍ, ຜີນ້ອຍເວົ້າສອຍ. ມີໝູ່ຫຼາຍໄດ໋ເອື້ອຍ. ຂ້ອຍບໍ່ເຄີຍຢູ່ນອກງາຈັກເທື່ອ, ຂ້ອຍຄືຊິບໍ່ຊ່າງຢູ່ດອກ. ນາງງາທັງເວົ້າທັງຮ້ອງໄຫ້. ບຸນວາສະໜາສົ່ງນ້ອງໃຫ້ມາຢູ່ຄຽງຄູ່ອ້າຍແລ້ວນ້ອງເອີຍ, ຫຼືນ້ອງຕິວ່າອ້າຍຂີ້ຮ້າຍ ຮູບກ່ຳດຳກາຊັ້ນບໍ? ຊິບໍ່ສົງສານຊາຍຜູ້ດຽວນອນແລ້ງບໍເດ? ທ້າວກຳພ້າກັບຜີນ້ອຍຊ່ອຍກັນເວົ້າລົມນາງງາ ຈົນເມື່ອຟ້າຮຸ່ງແຈ້ງມື້ໃໝ່ນາງຈຶ່ງເຂົ້າໃຈ. ນັບແຕ່ນັ້ນມາກຳພ້າກັບນາງງາກໍຢູ່ຮ່ວມກັນ, ຊ່ວຍກັນເຮັດໄຮ່ນາ, ເຮັດສວນ, ປູກຜັກ, ປູກໝາກໄມ້, ຈົນເປັນອຸທິຍານມີດອກໄມ້ບານຕະຫຼອດປີ. ມີຜັກກິນທຸກເວລາ ບໍ່ວ່າແລ້ງຫຼືຝົນ. ພວກຜີປ່າຜີນ້ອຍທີ່ເຄີຍໃຫ້ການຊ່ວຍເຫຼືອກຳພ້າແຕ່ກ່ອນ ກໍໄດ້ຮັບອຸທິດສ່ວນບຸນ, ໄດ້ຂອງຢູ່ຂອງກິນ, ບໍ່ໄດ້ເປັນຜີຕາຍອຶດຫາຫຼອກຫຼອນຄົນອີກຕໍ່ໄປ.